ຢ່າ ຂາດຫວາ? ໂອ້ ໄອ້ລອດ ໄອ້ລອດ. ເຖິງຂ້ອຍຊິເປັນພຽງໝາວັດ ແຕ່ຂ້ອຍກໍຊິພະຍາຍາມໄປດຶງດາວຈາກບົນຟ້າລົງມາໃຫ້ໄດ້. ພູເພັດພູຄຳເດີ. ສະແດງວ່າມີນ້ຳຕົກຕາດ ສະແດງວ່າມີນ້ຳຕົກຕາດແລ້ວກໍບໍ່ຖືກ. ສະບາຍດີ ສະບາຍດີທຸກຄົນເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ນະຕອນນີ້ເຮົາຢູ່ທີ່ ພູເພັດພູຄຳ ຢູ່ທີ່ສະຖານທີ່ທ່ອງທ່ຽວແຫ່ງໜຶ່ງຂອງແຂວງຫຼວງນ້ຳທາເນາະ. ເຂົາຈະມາສຳປະທານຢູ່ໃນປ່າສະຫງວນແຫ່ງຊາດນ້ຳຫ້າ ແມ່ນບໍ່ຄູ? ອັນນີ້ຈະເປັນປ່າສະຫງວນແຫ່ງຊາດ ແລ້ວກະໃນອັນປ່າສະຫງວນແຫ່ງນີ້ ເຂົາຈະມີການສຳປະທານເນາະ ສະຖານທີ່ທ່ອງທ່ຽວມີຫຍັງຕ່າງໆຂຶ້ນມາເບິ່ງ. ເຊິ່ງອັນຈະມີບໍລິສັດເອກະຊົນເນາະ ເຂົ້າມາສຳປະທານ ບໍ່ແນ່ໃຈວ່າຈະມີການຫຸ້ນສ່ວນກັບລັດຖະບານບໍ່ ຫຼືວ່າແນວໃດເນາະ ຫຼືວ່າໃຫ້ແຕ່ອັນພວກອັນບໍລິສັດເອກະຊົນມາສຳປະທານ. ອັນນີ້ກໍບໍ່ຄ່ອຍມີຂໍ້ມູນປານໃດເນາະ ເພາະວ່າເຮົາຫາມາຮອດເປັນຄັ້ງແລກເນາະ. ນີ້ສະຖານທີ່ຕົວນີ້ກໍຄືສະຖານທີ່ທ່ອງທ່ຽວທຳມະຊາດນ້ຳຕົກຕາດ ພູເພັດພູຄຳເດີ. ສະແດງວ່າມີນ້ຳຕົກຕາດ ສະແດງວ່າມີນ້ຳຕົກຕາດ ແລ້ວກໍນີ້ເຮົາເຫັນວ່າມີຮູບມ້າແດ່ເນາະ. ນີ້ຈະມີແຜນທີ່ໃຫ້ເບິ່ງເດີທຸກຄົນ ນີ້ເນາະ. ດຽວ ມີສະລິງເດ້ ດຽວຊິເຂົ້າໄປຂ້າງໃນກັນວ່າມີຫຍັງ ໜ້າຈະມີກິດຈະກຳຫຍັງຫຼາຍໆຢ່າງຫຼິ້ນຢູ່ເນາະສັກຄູ. ດຽວຊິໄປຖາມຊື່ປີ້ກ່ອນ. ກ່ອນເຂົ້າໄປເຮົາຕ້ອງໄປຖາມເຂົາເຈົ້າກ່ອນ. ອັນນີ້ຈະຢູ່ລະຫວ່າງທາງ ທາງລະຫວ່າງຈາກບໍ່ແກ້ວ ບໍ່ແກ້ວຫານ້ຳທາ ກາຍເມືອງວຽງພູຄາມາໜ້ອຍໜຶ່ງ. ສະບາຍດີ ຂາຍປີ້ຢູ່ນີ້ ເທົ່າໃດປີ້? ແມ່ນລະ ມັນມີອັນບ່ອນພັກບໍ່ນາງ ໃນນີ້? ບໍ່ແນ່ໃຈວ່າຢູ່ໃນນີ້ມັນມີອາຫານຫຍັງຂາຍບໍ່? ໂດຍ ມີບ່ອນພັກຜ່ອນແດ່? ໂດຍ ແຕ່ວ່ານອນຄ້າງຄືນນີ້ນະ ມີ? ມີ. ຄົນເຊົາຄັບ ແລ້ວມັນມີເລື່ອງອັນຫຼິ້ນກິດຈະກຳຕ່າງໆ ແມ່ນໄດ້ເສຍຕ່າງຫາກບໍ່? ໂດຍ ອັນເສຍຕ່າງຫາກນີ້ແມ່ນຂີ່ລົດບັອກກີ້ ຂີ່ມ້າ ແລ້ວກໍຂີ່ສະລິງ ນອກນັ້ນແມ່ນກິດຈະກຳຟຣີ. ເຫຼືອນັ້ນກໍແມ່ນຟຣີແມ່ນບໍ່? ເດີ ໃຈ ປີ້ໜຶ່ງຕົກຢູ່ປະມານ 20,000 ກີບ ຖ້າໄລ່ເປັນເງິນບາດກໍປະມານ 40 ບາດ. ດຽວລອງເຂົ້າໄປເບິ່ງນຳກັນວ່າມັນມີຫຍັງເປັນຕາຕື່ນເຕັ້ນຢູ່ບໍ່ເນາະ ເພາະວ່ານີ້ຈະເປັນຄັ້ງແລກຂອງເຮົາ ບໍ່ເຄີຍມາແມ່ນບໍ່ຄູ? ແມ່ນ. ໂອ້ຍ ເຄີຍມາ ເຄີຍມາຫວາ? ເຄີຍມາຕອນ 2017. ແປວ່າຊ່ວງເວລາທີ່ອັນອາບູມານີ້ຍັງບໍ່ທັນ ແປວ່າສະຖານທີ່ທ່ອງທ່ຽວຫຼາຍໆຢ່າງຍັງບໍ່ທັນ ແປວ່າ ອັນນີ້ກໍຍັງບໍ່ທັນມີເລີຍຕອນນັ້ນ. ເອົາລົດເຂົ້າໄປໃນໄດ້ເລີຍແມ່ນບໍ່? ເຂົ້າໄປໃນເລີຍ. ຕອນນັ້ນນີ້ກຳລັງເຮັດໃໝ່ ໆ. ດຽວ ຕື່ນເຕັ້ນ ຕື່ນເຕັ້ນ ດຽວເຈີກັນເດີ ກັບການຜະຈົນໄພໃນປ່າສະຫງວນແຫ່ງຊາດນ້ຳຫ້າ ສະຖານທີ່ທ່ອງທ່ຽວພູເພັດພູຄຳ ຫຼວງນ້ຳທາ ຂຶ້ນກັບເມືອງວຽງພູຄາ ຫຼືວ່າເມືອງຫຼວງນ້ຳທານີ້? ບໍ່ແນ່ໃຈຄືກັນ ແຕ່ວ່າຮູ້ແຕ່ວ່າຫຼວງນ້ຳທາເດີ. ແມ່ນ. ດຽວເຈີກັນ. ພໍດີເຮົາຍ່າງຂ້າມເບິ່ງເນາະ ມີສະລິງພ້ອມ. ໂອ້ ໂອ້ ສຸດຍອດເລີຍ. ແຕ່ວ່າໜ້າຝົນນີ້ບໍ່ໄຫວເດ້ບໍ່ ເນາະ ດຽວຢ້ານຊິຕົກ. ບໍ່ຕົກດອກ ຕົກ. ມີສະລິງຂີ່ເດ້. ປີ້ເກັບໄວ້ແລ້ວ. ອ້າວ ປີ້ລືມ. ຮະ? ບໍ່ແມ່ນໃຫ້ນ້ອງຫວາ? ບໍ່. ຮະ? ບໍ່ໄດ້ໃຫ້ເດ້. ແລ້ວກິບເລັກໆຈະເກັບປີ້ອີກຫວາ? ເຜື່ອວ່າເຂົາຊິຖາມຫັ້ນນະ. ອໍ. ພູເພັດພູຄຳ. ຄ້າຍໆຄືອັນຢູ່ນ້ຳກັດຢາລະປານ. ຕອນນີ້ຄືເຮົາເຂົ້າມາຂ້າງໃນກັນແລ້ວ. ບັນຫາຂອງເຮົາກໍຄືວ່າ ຕອນແລກເຮົາວ່າຊິພັກຢູ່ນີ້ເນາະ ແຕ່ວ່າເຂົາບອກວ່າສະຖານທີ່ພັກຍັງແບບວ່າບໍ່ຮຽບຮ້ອຍສົມບູນເທື່ອເນາະ ກຳລັງຢູ່ໃນຊ່ວງກຳລັງກໍ່ສ້າງແລ້ວ ຫຼືວ່າໜ້າຈະແມ່ນສ້ອມແປງຄືນໃໝ່ ບໍ່ຈັກເນາະ ເຂົາບອກມາຢ່າງນີ້. ເພ າະສະນັ້ນເຮົາຊິໄປຫາຫຼິ້ນກິດຈະກຳອີ່ຫຍັງ ໂດຍສະເພາະແມ່ນຂີ່ສະລິງ ຫົວໃຈວາຍ ຫົວໃຈວາຍ. ດຽວລຸ້ນນຳກັນ ຫຼືວ່າຊິໄປຂີ່ມ້າບໍ່ ບໍ່ຈັກເນາະ ລຸ້ນໄປນຳກັນສັກຄູ່ເນາະ. ໂອເຄ ຕອນນີ້ປ່ຽນແຜນອີກແລ້ວ ເຂົາແຈ້ງມາວ່າຕອນນີ້ຝົນຕົກເນາະ ບໍ່ຢາກໃຫ້ເຮົາໄປສ່ຽງຂີ່ສະລິງ ເພາະສະນັ້ນເຮົາໄປເຮັດແນວອື່ນເອົາ. ມີຫຍັງເຮັດໄດ້ລະກູ? ບໍ່ຄືກັນ ຕອນນັ້ນເຂົາມາຫຼິ້ນນ້ຳຊື່ໆ ຕອນນັ້ນນະ. ຫຼິ້ນນ້ຳ ມັນມີນ້ຳຫວາ? ໂອ້ຍ ມີນ້ຳເດ້. ໂອ້ ແປວ່າມີຮ້ານອາຫານພ້ອມເດີ. ມັນຈະມີອາຫານຫຍັງຂາຍຂ້າງໃນຢູ່? ມີ ໂອ້ ຢູ່ຫັ້ນ ຢູ່ລຸ່ມ. ໂອ້ ທຳມະຊາດຂອງແທ້ ຂອງແທ້ເດີ. ປ່າສະຫງວນນ້ຳຫ້າ ມັນຈະເປັນປ່າສະຫງວນເດີ. ໄປ. ນີ້ກໍມີບ່ອນພັກເດ້. ມາແຄມປິງ. ຂີ່ບໍ່ໄດ້. ປ່າເນາະ ປ່າຈົນໄພ. ໂອ້ ສະລິງນີ້ ນີ້ ນີ້. ໂອ້ ພຸ້ນສະລິງ ບໍ່ເຫັນ. ຄືຕອນນີ້ເນາະ ທີ່ພັກເຂົາກຳລັງປັບປຸງຢູ່. ໄປ ທຸກຄົນ ໄປ ນີ້ເຂົາກຳລັງປັບປຸງ. ໂອ້ ຖ້າວ່າແລ້ວແລ້ວກໍໜ້າຈະມີຫ້ອງແອພ້ອມເດີນີ້ ບໍ່ທຳມະດາ. ຕອນນີ້ເຂົາໜ້າກຳລັງຢູ່ໃນຊ່ວງທີ່ກໍ່ສ້າງຢູ່ນະ ຍັງບໍ່ແລ້ວ ກໍຕ້ອງໄປຫາ. ເຂົາບອກວ່າມີໃຫ້ຂີ່ມ້າພ້ອມເນາະ ໄປລອງເບິ່ງສອງຄົນເຮົາ. ບໍ່ເຄີຍຂີ່ມ້າເດ້ ຊາຄູ. ບໍ່ເຄີຍເຫັນຊ້ຳ. ມ້ານະບໍ່ເຄີຍເຫັນ ວ່າໄປ. ບໍ່ເຄີຍເຫັນຕົວຈິງ. ມີຫຼາຍໆຫຼັງຢູ່ ຈະເປັນບ້ານພັກນະ ກຳລັງສ້າງ ຢູ່ໃນຊ່ວງກໍ່ສ້າງນະ ກະວ່າປະມານເດືອນສອງເດືອນນະ ຕໍ່ໜ້າໜ້າຈະແລ້ວຢູ່. ພໍດີເຮົາມາເຊົ້າ ມາກ່ອນກຳນົດ. ໂອ້ ມີອັນນັ້ນ ເຂົາລ້ຽງສັດປ່າພ້ອມ ເຫັນບໍ່? ອັນນີ້ຄືໂຕເງນຄໍ ເງນຄໍຫັ້ນນະ ມັນເປັນສະໄຕໂຕອີເຫັນນະ ອີເຫັນຄໍນະ ເຂົາເອີ້ນເງນຄໍເດີ ບ້ານຂ້ອຍເອີ້ນເງນຄໍ. ຢູ່ໃນຕະກຸນດຽວກັບໂຕເງນຫັ້ນແຫຼະ ແຕ່ວ່າໜ້າຕາຂອງມັນ ຫຼືວ່າຮູບຊົງຂອງມັນຈະຄືກັບໝີ. ໂອ້ ສາມໂຕ. ມີກະຕ່າຍພ້ອມ. ມີກະຕ່າຍພ້ອມຫວາ? ບໍ່ມີທາງໃຫ້ເຮົາເຂົ້າໄປເບິ່ງ. ເງນຄໍ ເງນຄໍ ສາມໂຕພຸ້ນ ຢູ່ຫັ້ນໂຕໜຶ່ງ ແລ້ວກໍຢູ່ເທິງຫັ້ນໂຕໜຶ່ງອີກ. ມີນົກຍູງນຳ ນົກຍູງພຸ້ນ ເຫັນບໍ່? ອັນນີ້ແມ່ນໄກ່ຕອກເດ້ ພຸ້ນແມ່ນນົກຍູງ. ພໍດີເຮົາເອົາໂກໂປຖ່າຍແລ້ວກໍບໍ່ຄ່ອຍໄດ້ເຫັນ ບໍ່ຄ່ອຍຊົມບໍ່ໄດ້. ໄປ ເຮົາຊິໄປເບິ່ງ ຊິໄປເບິ່ງໄປວ່າແຕ່ລະຈຸດ ແຕ່ລະຈຸດຂຶ້ນໄປ. ນີ້ຄືນົກຍູງເດີ ນົກຍູງນີ້ຫວາ. ໝາຍຄວາມວ່າຢ່າງທີ່ເຮົາອະທິບາຍໄປເມື່ອກີ້ເນາະ ມັນຈະເປັນປ່າສະຫງວນ ປ່າສະຫງວນຫາຫຍັງ ມີອັນ ເຂົາເຮັດໄຮ່ຢູ່ ຫຼືວ່າພື້ນທີ່ນີ້ບໍ່ແມ່ນບໍ່? ບໍ່ແມ່ນເນາະ ຍັງບໍ່ຮອດຈຸດທີ່ແບບວ່າເຂົາກຳນົດເປັນປ່າສະຫງວນເນາະ. ໂອ້ ມີສັດລ້ຽງ ສັດປ່າ ນີ້ນົກຍູງຄືກັນໂຕນີ້ ນົກຍູງບໍ່? ນີ້ນົກກະທາ ເອົາເວີຍ ນົກພິລາບ. ໂອ້ ຫຼາຍແທ້. ສ່ວນຫຼາຍຈະເປັນແບບວ່າພວກສັດປີກຫຼາຍກວ່າ. ເອົ້າ ນີ້ ໄອ້ເລັດ ໄອ້ຫຼອດ ໄອ້ຫຼອດ ມາ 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 ໂອ້ ໄອ້ຫຼອດ. ເອົ້າ ໜ້າຮັກສຸດ ໄອ້ຫຼອດ. ໂອ້ຍ ເອົ້າ ໜ້າຮັກສຸດ. ອີກຄັ້ງ ອັນນີ້ ໜ້າຈະບໍ່ດື້ຄືໄອ້ຫຼອດນີ້ນະ. ພີ້ ພີ້ ມາພີ້ ມາພີ້ ຂຶ້ນມາພີ້ ຂຶ້ນມາພີ້ ຂຶ້ນມາພີ້. ໂອ້ ມາເຫັນໄອ້ຫຼອດ ໄອ້ຫຼອດສອງລະ ມາພີ້. ໂອ້ ໄອ້ຫຼອດ ໄອ້ຫຼອດ ນ້ອງຊາຍໄອ້ຫຼອດ. ມາພີ້ ມາພີ້ ເຮີ້ຍ ມາພີ້ ມາພີ້. ໃຈ. ໂອ້ ໜ້າໜາວ ໜ້າໜາວລຳບາກ. ມາພີ້ ໄອ້ຫຼອດ ໄອ້ຫຼອດສອງ ຊື່ໄອ້ຫຼອດເດີ ຕັ້ງຊື່ໃຫ້ມັນນະ. ມາພີ້ ມາພີ້. ໂອ້ ດີແທ້ນີ້ ຄືການລ້ຽງລິງນີ້ບໍ່ ອັນນີ້ໃນນາມແບບວ່າຈະເປັນບໍລິສັດລ້ຽງແບບນີ້ ຄືຖ້າເປັນໃນມຸມມອງຂອງເຮົາ ບໍ່ຢາກໃຫ້ຂັງແບບນີ້ເນາະ ເຈົ້າຄູເນາະ. ເພາະວ່າພວກລິງນະ ຄືເຮົາລ້ຽງນີ້ ເຮົາເປັນຄົນລ້ຽງສັດພວກນີ້ຢູ່ແລ້ວນີ້ ພວກລິງແບບນີ້ນີ້ ເວລາແບບວ່າມັນກົດດັນນະ ມັນຄຽດເນາະ. ຖ້າວ່າຂັງແບບນີ້ ຫຼືວ່າຖ້າວ່າຊິຂັງແບບນີ້ ກໍພະຍາຍາມແບບວ່າແນະນຳໃຫ້ປ່ອຍມື້ລະຄັ້ງເນາະ ອອກແບບວ່າປ່ອຍໃຫ້ມັນຫຼິ້ນ ໃຫ້ມັນກະໂດດເຕັ້ນຕາມຕົ້ນໄມ້ແມ່ນຫຍັງ ຈຶ່ງເພີດເພີນຫັ້ນນະ. ບໍ່ແມ່ນນີ້ມັນຄຽດເນາະ ລິງ. ເອົາໄປລ້ຽງລິງ ເອົາໃສ່ມ້າ ບໍ່ມີມ້າເດີ. ພາເຮົາມາເບິ່ງຫຍັງວະ? ເອົາ ບໍ່ເປັນໄປຕາມແຜນຈັກຢ່າງເລີຍ ຍ້ອນວ່າເຮົາມາຊ່ວງໜ້າຝົນບໍນີ້. ມີ ອັນນີ້ເປັນຟາມມ້າ ແຕ່ວ່າບໍ່ເຫັນມ້າຈັກໂຕ. ເປັນຈັ່ງໃດຄູ? ເຮົາຄິດວ່າໄດ້ເຫັນມ້າ ບໍ່ໄດ້ເຫັນຈັກ. ຄືຈຸດທີ່ເຂົາມາສຳປະທານເຮັດສະຖານທີ່ທ່ອງທ່ຽວນັ້ນ ໜ້າຈະຍັງບໍ່ແມ່ນພື້ນທີ່ທີ່ເປັນປ່າສະຫງວນແທ້ໆເນາະ. ຖ້າວ່າເປັນປ່າສະຫງວນແທ້ໆນະ ໜ້າຈະບໍ່ໃຫ້ບຸກລຸກມາແບບນີ້. ນີ້ ພູເພັດພູຄາມຟາມມ້າ ນີ້ຄາວບອຍ. ແຕ່ວ່າບໍ່ມີມ້າຈັກໂຕ ບໍ່ແນ່ໃຈວ່າເຂົາໄປ. ນີ້ມີເຄື່ອງໃຫ້ເຊົ່າຢູ່ ບ່ອນຂາຍປີ້ ແລະ ແຕ່ງຊຸດຄາວບອຍ ເຫັນບໍ່? ເອົາ ໄດ້ແຕ່ງບໍ່? ມີຊຸດກໍນີ້ ບໍ່ມີມ້າ. ບໍ່ແນ່ໃຈວ່າພະນັກງານເຂົາໄປໃສໝົດ. ເຮົາມາຖືກຕອນແລງພົບດອກ ຄາວບອຍ. ຕົວອະໄລວະ? ຕົວອະໄລວະ? ໄປ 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 ໄປ. ຄືຍ້ອນວ່າເຮົາມາຕອນແລງໂພດວ່າ ຕອນນີ້ປະມານ 3-4 ໂມງແລ້ວ ຄູ ນຳພຸ້ນເນາະ. ຍ້ອນວ່າເຮົາມາຕອນແລງໂພດບໍ່ ຈຶ່ງບໍ່ແບບ ບໍ່ມີຫຍັງໃຫ້ຫຼິ້ນຫັ້ນນະ ວ່າ ແລ້ວກະຕາມແຜນເຮົາທີ່ມານີ້ກໍຄືເຮົາຊິໄປຂີ່ສະລິງແດ່ ແຕ່ວ່າຫຼາຍໆຢ່າງບໍ່ເປັນໄປຕາມແຜນ ຍ້ອນວ່າມາຖືກຊ່ວງຝົນຕົກແດ່ ແລ້ວກໍບໍ່ຈັກເນາະ ເຂົາກໍບໍ່ຢາກໃຫ້ຂີ່ສະລິງຫັ້ນນະ ມັນບໍ່ປອດໄພ. ອັນນີ້ກໍດີ ແຕ່ວ່າຫຼາຍໆຢ່າງບໍ່ປານໃດ ຄືວ່າຮູ້ສຶກຜິດຫວັງໜ້ອຍໜຶ່ງ. ໄປ ຮະ ນະ ມາ ມາ. ອັນນີ້ຈະເປັນຟາມມ້າ ແຕ່ບໍ່ເຫັນມ້າຈັກໂຕ ບໍ່ແນ່ໃຈວ່າເຂົາເອົາໄປປະທາງໃດໝົດຫັ້ນນະ. ຂ້ອຍກັບມາຢ້ຽມອີກຄັ້ງໜຶ່ງ ເມື່ອເຂົາສ້າງພວກບ້ານພັກມາຫຍັງເສັດແລ້ວເນາະ. ຕອນນີ້ຫຼາຍໆຢ່າງຄືວ່າເບິ່ງຄືວ່າບໍ່ພ້ອມ. ລ້ຽງໝາ ນະເດດ ອາໂລ ຊື່ນະເດດ. ໜ້າຈະເປັນພວກໝີ ໝີ ແຕ່ວ່າບໍ່ເຫັນຕົວມັນ. ນີ້ ໝີຄວາຍ ຫຼື ໝີດຳອາຊຽນ. ຕອນນີ້ບໍ່ເຫັນຕົວ ເຫັນແຕ່ປ້າຍ. ມັນມີປ້າຍບອກວ່າ ຟາມມ້າ ຖານຂຶ້ນສະລິງ ແລ້ວກໍປ່າໜໍ່ປະຈົນໄພ ຜະຈົນໄພ ປະຈົນໄພ. ແຕ່ວ່າມື້ນີ້ຄືວ່າບໍ່ເປັນໃຈຫຼາຍໆຢ່າງເລີຍ. ມັນຈະມີຮ້ານອາຫານຢູ່ໃນຕົວຂອງມັນເອງ. ທີ່ຈິງເຮົາມາ ຄັນວ່າມາພູມາປ່າຢູ່ນີ້ ຄັນຊິມາຮ້ານອາຫານບໍ່ມາເນາະ. ຕັ້ງໃຈມາຫຼິ້ນ ແຕ່ວ່າມື້ນີ້ຜິດຫວັງໜ້ອຍໜຶ່ງ. ນີ້ ໂອ້ ຢາກຂີ່ສະລິງສະຄູ ຢາກຂີ່ສະລິງ. ຢາກຂີ່ຄືກັນ. ຂີ່ບໍ່ໄດ້. ຂ້ອຍ ເຖິງຂ້ອຍຊິເປັນພຽງໝາວັດ ແຕ່ຂ້ອຍກໍຊິພະຍາຍາມໄປດຶງດາວຈາກບົນຟ້າລົງມາໃຫ້ໄດ້. ຕອນນີ້ຍັງເອື້ອມບໍ່ເຖິງ ລົງມາໄວ ມາຮັບເອົາອ້າຍແດ່. ມືດນະບູ ເອົາບໍ່? ມືດກໍແຕ່ວ່າມັນກໍງາມຢູ່. ມືດນະ ຖ້າຖ່າຍທາງພີ້ມານີ້ ໜ້າຈະໄດ້ຢູ່. ນີ້ກໍຢ້ານມັນຫ່ວຍ. ເອີ ບໍ່ເຫັນດາວເນາະ. ບໍ່ ໄປຊິໄປເຫັນດາວ. ສຽວ ສຽວ. ເບິ່ງ ປີນມາທາງນີ້ເບິ່ງ. ເອີ ແຄ່ນັ້ນແຫຼະ. ເອີ ເບິ່ງເດີ. ອືຮະ ໄປ ລົງມາໄດ້ແລ້ວ. ໝາວັດເອື້ອມບໍ່ເຖິງ. ອໍ ມີປາພວງຢູ່ເດີ ຢູ່ພີ້ມີປາພວງເນາະ ປາພວງ ຫຼືວ່າປາສອງ. ນີ້ ໂອ້ ໂອ້ ລະວັງ ລະວັງຕົກເດີ. ມື້ນີ້ນ້ອງປຶ້ມກອງມາ ຢູ່ເຊຍຢູ່ກໍ ໃຫ້ ຮອດແລ້ວ ພູເພັດພູຄຳ ຫຼວງນ້ຳທາເດີ. ໄປ ຕອນນີ້ມັນຊິຄ່ຳແລ້ວ ຊິອອກເດີນທາງຈາກພູເພັດພູຄຳນີ້ ອອກໄປຍັງ ອັນ ເທດສະບານຫຼວງນ້ຳທາ. ເຮົາຊິໄປນອນຢູ່ພຸ້ນເນາະ ເຈົ້າຄູ. ແມ່ນ. ຫຼັງຈາກນັ້ນແລ້ວກະ ດຽວຊິອອກເດີນທາງໄປທາງໃດບໍ່ຮູ້ເນາະ. ດຽວ ແຕ່ວ່າກ່ອນອື່ນຍັງບໍ່ໝົດເທື່ອ ຍັງມີສະຖານທີ່ແຫ່ງໜຶ່ງທີ່ເຮົາຈະໄປອີກ ກໍຄື ຂົວ ໄປບໍ່? ອໍ ຊິພາເຈົ້າຄູໄປເບິ່ງຂົວເດ້. ຄືຫຼາຍໆຢ່າງມັນບໍ່ເປັນໄປຕາມແຜນທີ່ເຮົາວາງໄວ້ໃນທຣິບໂຕມາທ່ຽວໂຕນີ້ເນາະ. ເສຍເງິນໄປ ເຂົາເຈົ້າກຳລັງປັບປຸງ. ເອີ ເຂົາເຈົ້າກຳລັງປັບປຸງ ແລ້ວກໍຖືກໜ້າຝົນເດ້ເນາະ. ເຮົາເສຍເງິນໄປຄ່າປີ້ເຂົ້າຊົມປະມານຜູ້ລະ 20,000 ກີບ ຫຼືວ່າ 40 ບາດເນາະ. ສອງຄົນກໍ 80 ບາດແລ້ວ. ຮູ້ຈັກປູໃສ່ມາກະ. Amazing Thailand. ໂອ້ ນີ້ຄື ມັນຄ້າຍໆຄືກັບຕາດນ້ຳກັດຍົນລະປາທີ່ເຮົາເຄີຍໄປ ຕອນທີ່ເຮົາໄປຫຼວງພະບາງແລ້ວກັບມາແວ່ເນາະ ສະຄູ. ແມ່ນ. ໂອ້ ມີໄຟເດ້ນີ້. ເອີຍ ມີໄຟໃສ່ ຕົກໃຈ ໄຟແສງສີ. ມັນບໍ່ເປັນຫຍັງຕິ? ມັນກໍໃຊ່ຄ່ະ. ຢ່າ ຢ່າຄາດຫວາ. ໄດ້ແລ້ວນະ. ຕອນນີ້ຮູ້ສຶກວ່າພະອາທິດກຳລັງຈະຕົກດິນແລ້ວ ແລ້ວກໍນີ້ ສັງເກດເບິ່ງຈາກນີ້ກໍໄດ້ເນາະ ມືດຄຶ້ມແລ້ວ. ບໍ່ໄປແລ້ວ ບໍ່ໄປແລ້ວ ສ່ຽງ ມັນປຽກ ມັນມື່ນນະ. ນີ້ ໂອ້ Amazing. ບໍ່ຖືກໃຈບໍ່ຈັກບ່ອນເລີຍ ມີແຕ່ຖືກໃຈບ່ອນນີ້. ແມ່ນ ສຳລັບທຣິບໂຕມາພູເພັດພູຄຳ ຫຼວງນ້ຳທາ. ເປັນຈັ່ງໃດສະຄູ? ສົດຊື່ນ ສົດຊື່ນ. ຄືມັນລັກສະນະໂຕຂົວໂຕນີ້ຄ້າຍໆຄືກັບໂຕທີ່ເຮົາໄປ ຢ່າງທີ່ບອກໄປເນາະ ຢູ່ອຸດົມໄຊຫັ້ນເນາະ ສະຄູ ສຸດໆໄປເລີຍ. ນ້ຳກັດຢູ່ລະປາ ແຕ່ວ່າໂຕນີ້ຄືພູເພັດພູຄຳເດີ. ໄປ ໂອເຄ ຕອນນີ້ເຮົາຊິເດີນທາງໄປຕໍ່ຢູ່ຫຼວງນ້ຳທາເດີ. ອັນນີ້ຄືລະຫວ່າງທາງຈາກບໍ່ແກ້ວມາຫຼວງນ້ຳທາເນາະ ຢູ່ໃນຂຶ້ນກັບເມືອງວຽງພູຄາບໍ່ຈັກໂຕນີ້. ຖືວ່າເປັນທຣິບລະຫວ່າງທາງ ກໍເລີຍວ່າແວ່ເຂົ້າມາເບິ່ງ. ເສຍເງິນໄປ 40,000 ກີບ ກໍຖືວ່າຄຸ້ມຢູ່ ປະຕູມິຕິ. ໂອເຄທຸກຄົນ ຕອນນີ້ເຮົາຊິເດີນທາງໄປຍັງຫຼວງນ້ຳທາເດີ. ດຽວຢ່າລືມເນາະ ຕິດຕາມເລື່ອງລາວການເດີນທາງຂອງເຮົາໄປເລື້ອຍໆ. ຢ່າງທີ່ບອກໄປ ເພາະວ່າເຮົາບໍ່ມີເປົ້າໝາຍວ່າຊິໄປຈຸດໝາຍປາຍທາງຂອງເຮົາວ່າຊິໄປຢຸດຢູ່ໃສ ຍັງບໍ່ແນ່ນອນຫັ້ນນະ. ຖ້າເບິ່ງແຕ່ງົບປະມານກັບເງື່ອນໄຂທີ່ເຮົາຊິສາມາດໄປ ວ່າຊິໄປຮອດໃສໄດ້ຫັ້ນນະ. ດຽວລຸ້ນນຳກັນໄປກັບອັນການເດີນທາງໃນທຣິບນີ້ເນາະ. ໜ້າຈະເປັນເດືອນພຸ້ນແຫຼະ ຈຶ່ງຈະກັບບ້ານ ຈະໄປຢູ່ບ້ານສວນຂອງເຮົາເນາະ. ໂອເຄ ເລ່ລ່ອນໄປເລື້ອຍ ໆ ເລ່ລ່ອນໄປເລື້ອຍໆເນາະ. ເຮົາມີໝໍ້ຢູ່ໃນນີ້ ນີ້ ມື້ນີ້ກໍຝົນຕົກມາລະສາມສີ່ຄັ້ງ ແຂ່ງຝົນມາເບິ່ງໄປ ອາລູ ພະເນຈອນເລ່ລ່ອນໄປເລື້ອຍໆ. ເຮົາມີໝໍ້ເນາະ ມີໝໍ້ເຈົ້າເຂົ້າ ມີຂະໜົມ ມີຫຍັງກຽມພ້ອມ ອາຫານແຫ້ງກຽມພ້ອມໝົດນະ. ຂອບໃຈທີ່ຕິດຕາມ ແບບວ່າເລື່ອງລາວການເດີນທາງຂອງເຮົາມາຕະຫຼອດເດີ. ດຽວອັນນີ້ຈະເປັນ EP ແລກ EP 2 ຂອງອາຄານ້ອຍເນາະ. ດຽວຕິດຕາມໄປເລື້ອຍໆເນາະ ປະມານ 1 ເດືອນເຕັມໆທີ່ເຮົາຊິຢູ່ ບາງທີກໍບໍ່ຮອດ ເບິ່ງແຕ່ເງິນຂາຍ ເວົ້າງ່າຍໆຄືເງິນຫັ້ນແຫຼະ ເງິນໝົດມື້ໃດເຮົາກໍຊິກັບມາມື້ນັ້ນ.